You'll see the light, see the light. You're not alone, so keep fighting the good fight. See the light, see the light. You're not alone, so keep fighting the good fight. ສະບາຍດີ ໃບໄຊກອງ ມື້ນີ້ທີ 15 ເດືອນ 12 2024 ມາເຈີກັນຢູ່ທີ່ປັກກິ່ງ. ເຊົ້າມື້ນີ້ແດດຕອກຕາ. ມື້ນີ້ກໍເປັນມື້ທີ່ເຮົາຈະຍ່າງເພີ່ມອີກມື້ໜຶ່ງ ເພື່ອເຮັດແນວໃດໃຫ້ບັນຍາກາດຂອງການທ່ຽວເຮົາໄດ້ມີໂອກາດຍ່າງຫຼາຍທີ່ສຸດ. ເຮົາຄິດວ່າຊິທຸບສະຖິຕິ ຊິບັນລຸສະຖິຕິທ່ຽວຣັດເຊຍ 15 ກິໂລແມັດຕໍ່ມື້ ຊິໄດ້ບໍ່? ແຕ່ວານນີ້ເຮົາກໍໄປປະມານ 13 14 ກິໂລແມັດ ເກືອບ 15 ນີ້. ລອງເບິ່ງວ່າມື້ນີ້ຊິເປັນແນວໃດ ບັນຍາກາດຂອງການເດີນທາງເຮົາ. ແຕ່ມື້ນີ້ແດດເຈີ້ຈ້າ ແຕ່ວ່າຢູ່ໃນການພະຍາກອນອາກາດກໍແມ່ນມື້ນີ້ -9 ເດ້ ໜາວສຸດ -8 -9 ກາງຄືນເນາະ ກາງເວັນກໍຢູ່ທີ່ປະມານ 3-4 ຫຼືວ່າ 5 ອົງສາ ເພາະວ່າມັນແດດອອກເນາະ. ນີ້ຄືຈຸດທີ່ທາງໜ່ວຍຂົນສົ່ງເຂົາເຈົ້າເອົາສິນຄ້າມາລົງເຂົ້າຕູ້. ຖືວ່າການບໍລິການຂົນສົ່ງຂອງຈີນນີ້ທີ່ເຮົາເຫັນເນາະ ກໍຖືວ່າຍອດຢ້ຽມ ເປັນກັນເອງ ແລະກະເໝາະສົມກັບສະພາບຂອງຄົນທີ່ຊົມໃຊ້ເນາະ ບໍ່ຫຼູຫຼາເກີນໄປ ແລ້ວກໍບໍ່ຂີ້ຮ້າຍເກີນໄປ ຜູ້ໃດກໍໃຊ້ບໍລິການໄດ້ ກໍຖືວ່າດີຫຼາຍຕົວນີ້. ໂອ້ ລົດຄັນນີ້ແຕ່ວານນີ້ຈອດຢູ່ ຊິແມ່ນມາທ່ຽວປັກກິ່ງຄັນນີ້ ວານນີ້ກໍເຫັນຈອດຢູ່ ບິກໄບ. ຖືວ່າຍາມນີ້ຍາມໜາວແລ້ວ ເຂົາບໍ່ເລາະບໍ່ ກໍເລີຍວ່າບໍ່ເຫັນຂີ່ ເຫັນຂັບ. ທຸກມື້ຕອນເຊົ້າເຮົາອອກເດີນທາງ ກໍສ່ວນໃຫຍ່ກໍຄົງຈະຍ່າງແບບຊີ້ແຫຼະ ເຮົາຈະຍ່າງອອກຈາກທີ່ພັກເຮົາ ແລ້ວກໍໄປທີ່ສະຖານີລົດໄຟເນາະ ເພື່ອທີ່ຈະເດີນທາງໄປຫຼາຍໆບ່ອນທ່ອງທ່ຽວ ເຮັດໃຫ້ການທ່ອງທ່ຽວນີ້ໄດ້ດື່ມດ່ຳກັບປະສົບການຂອງການເດີນທາງໃນຫຼາຍຮູບແບບ ຄິດວ່າຄົງຈະເປັນໄປໄດ້ ແຕ່ວ່າເລີ່ມຕົ້ນດ້ວຍການຂີ່ລົດໄຟໃຕ້ດິນມັນສະດວກ ຄິດວ່າຄົງຈະມີໂອກາດຂຶ້ນລົດເມນີ້ຢູ່ ຖ້າມັນສະດວກ ແລະ ເໝາະສົມ. ບໍ່ຊັ້ນກະຊິແມ່ນລົດໄຟໃຕ້ດິນເປັນຫຼັກ ແລ້ວກະຍ່າງ ຫຼືວ່າແທັກຊີເນາະ ໃຊ້ ເຂົາເອີ້ນວ່າແທັກຊີສ່ວນຕົວ ຜູ້ທີ່ເຂົ້າຮ່ວມກັບການຂົນສົ່ງ ກັບການເດີນທາງ. ຄິດວ່າຊິໜາວຫຼາຍເນາະ ແຕ່ວ່າແດດອອກ. ອັນນີ້ກໍຢູ່ໃນຊ່ວງບ່າຍແລ້ວ ເພາະວ່າຕອນເຊົ້າໜາວຫຼາຍແລ້ວ ເຮົາບໍ່ໄດ້ອອກມາ ເຮົາຈະອອກມາຕອນບ່າຍ. ມື້ນີ້ເປັນມື້ວັນຈັນ ກະການເດີນທາງຂອງຄົນທີ່ໄປວຽກໄປງານ ກໍຄົງຈະແຕກຕ່າງກັບມື້ວານນີ້. ມື້ວານນີ້ເປັນວັນອາທິດ ລົດອາດຈະເບົາບາງເນາະ. ເຮົາສັງເກດວ່າຢູ່ເມືອງໃດປະເທດໃດກໍໜ້າຈະຄືກັນ. ນີ້ ເພິ່ນວ່າຂ້ຽວຍ່າງ ຂ້ຽວຍ່າງ. ດີທີ່ວ່າເຂົາເຈົ້າມີເລນລົດໄຟຟ້າ ຫຼືວ່າລົດຖີບຄັກເວີຍ. ເຮົາສັງເກດເຫັນຫຍັງໃນມື້ນີ້? ສັງເກດເຫັນຜູ້ເຖົ້າ ເພິ່ນພາຜູ້ເຖົ້າອອກມາຍ່າງຕາກແດດ. ນີ້ ຕູ້ເຖົ້ານີ້ກໍຍັງມາອອກກຳລັງກາຍ ຢືນຕາກແດດ. ເຮົາຊິເບິ່ງໄວ້ອາຄານຕົວນີ້ ມີໂອກາດມາ ປັກກິ່ງໃນຮອບປີຖັດໄປບໍ ຫຼືວ່າອາດຈະຫຼາຍສິບປີຖັດໄປບໍ ຊິໄດ້ມາອີກ ຫຼືວ່າຊິໄດ້ມາທຸກປີ. ເອົາແນ່ບໍ່ໄດ້ ອາຄານຕົວນີ້ຊິເປັນຈັ່ງໃດ. ມື້ນີ້ຖືວ່າກໍ່ສ້າງໄປ ກໍຖືວ່າໜ້າຈະເກືອບສຳເລັດລະ ຄົງຈະ 80 90% ແລ້ວບໍ. ເປັນຈັ່ງໃດ ອາຄານເມືອງຈີນ. ເບື້ອງນີ້ຫັ້ນຄົງຈະສ້າງຫຍັງບໍນີ້ເນາະ ນີ້ຄົງຈະສ້າງ. ສະຖານີທີ່ເຮົາຄຸ້ນເຄີຍມື້ວານນີ້ ມື້ນີ້ເນາະ ກໍເປັນສະຖານີ Baishatun Station ຈື່ໄວ້. ກໍຄືເກົ່າ ການເດີນທາງເຮົາກໍສອງຕູ້ຄືເກົ່າ ສາຍນະ ສາຍນີ້ຈະເປັນຄົນນຳທາງເນາະ. ອັນນີ້ເຮົາມາຮອດສະຖານີລົດໄຟທາງດ້ານໃນແລ້ວເນາະ ກຽມທີ່ຈະຂຶ້ນສະຖານີ ກຽມທີ່ຈະເຂົ້າລົດໄຟ ລໍຖ້າຈັກໜ້ອຍ. ຊ່ວງຂອງລົດໄຟນີ້ໜ້າຈະປະມານ 100 ແມັດ ບໍ່ຮູ້ຈັກຕູ້ນີ້ ນັບເບິ່ງມື້ວານນີ້ ແຕ່ລະຈຸດ. ນີ້ກະບໍລິເວນສະຖານີທີ່ເຮົາມາທຳອິດເມື່ອກີ້ນີ້ ຊື່ຫຍັງບໍ່ ລືມແລ້ວກີ້ນີ້ ເບິ່ງດູ ຊື່ຢູ່ໃສ. ດີ ດີ ໄປຊອກຍາກແທ້ຕູ້ນີ້ ນີ້ Baishatun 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 ບໍ່ຮູ້ອ່ານສຳນຽງຈີນຖືກບໍ່. ເຮົາກໍຈະໄປ ມື້ນີ້ເປົ້າໝາຍກໍຄືການເດີນທາງທີ່ຈະໄປເລາະບ່ອນຍ່າງນະ ຄືເກົ່າ ເນັ້ນເລື່ອງການຍ່າງ. ຈັກປາຍນີ້ ມີເດຍ ປະມານ ແລ້ວແຕ່ເພິ່ນພາໄປແລ້ວ ເຮົາມືດຕຶບເລີຍ ຄືເກົ່າ ໃຫ້ໄວລຸ້ນເຂົາພາເປັນພາໄປ. ການເດີນທາງເຮົາກໍສ່ວນໃຫຍ່ຄືທີ່ເວົ້າເນາະ ກໍຈະເນັ້ນໄປເລື່ອງຂອງການໄປດ້ວຍລົດໄຟເນາະ. ນີ້ກໍຄືລົດໄຟທີ່ຕົ້ນທາງອອກຈາກໂຮງແຮມຂອງເຮົາ ຈະໄປເລື້ອຍໆນະ ໄປບໍ່ຢຸດ. ມື້ນີ້ບໍ່ຮູ້ວ່າຈະຕ້ອງຂຶ້ນຈັກສາຍເດ້ເນາະ ຫ້າຫົກສາຍ ຂຶ້ນໄປກໍໜ້າຈະສອງຫຼືວ່າສາມສາຍນະ ກໍຕາມຕິດກັນໄປຕໍ່ເນາະ. ນີ້ເຮົາມາຮອດເຟິງໂບ ເຟິງໂບ ສະຖານີເຟິງໂບ ຖືວ່າຄົງຈະເປັນສະຖານີທຳອິດສຳລັບການເດີນທາງມາປັກກິ່ງ. ເຟິງໂບນີ້ຈະເປັນຮູບລັກເຫຼັກເນາະ ສະແຕນເລດ. 列車停穩後，先向後上有序乘降。當列車關門鳴響時，請勿搶上搶下，以免發生危險。感謝您的配合。 ຍ້ອນຄວາມໜາວ ຜູ້ໃດກໍຍ່າງບໍ່ຄ່ອຍໄຫວ ຍົກເວັ້ນລາວນະ ຍ່າງບໍ່ໄຫວມື້ນີ້ ເນັ້ນຍ່າງທ່ຽວ ເລີຍບໍ່ເນັ້ນຍ່າງໄຫວ. ກໍເຫັນຢູ່ປ້າຍໂຄສະນານະ ກໍລະເປົາ ຊາລາເປົາຈີນ ວ່າຈີນນີ້ມີຫຼາກຫຼາຍແບບຊາລາເປົາ. ເອົາ ເຂົ້າຮູ ຂຶ້ນຮູ ລົງຮູ ເປັນປົກກະຕິ. ການເດີນທາງຂອງຄົນຈີນເຂົາເຈົ້າຖືວ່າສະດວກສະບາຍແລ້ວເນາະ ກວ່າຈະໄດ້ສ່ຳນີ້ກໍຖືວ່າລົງທຶນມະຫາສານ. ບໍ່ແນ່ໃຈວ່າບ້ານເມືອງຂອງເຮົາເນາະ ຈະໄດ້ເຫັນລົດໄຟໃຕ້ດິນມື້ໃດນະ. ຂໍໃຫ້ມັນມີຫົນທາງເບື້ອງເທິງສະດວກສະບາຍນະ. ເມື່ອເວລາຄົນໜາແໜ້ນຂຶ້ນ ອາດຈະຮອດ 20 ລ້ານບໍ? ວຽງຈັນນີ້ 20 ລ້ານ ຈັ່ງຄ່ອຍຊິໄດ້ມີໂອກາດຂະຫຍາຍຕາໜ່າງການເດີນທາງແບບບ້ານເຂົາເຈົ້າ. ລອງເບິ່ງ. ສະຖານີນີ້ກະບໍ່ເນັ້ນສິລະປະປານໃດ. ທຳມະດາ ທຳມະດາ ເນັ້ນສິລະປະ ເນັ້ນທຳມະດາ. ໄປເລື້ອຍໆເດີ ໄປແບບບໍ່ຢຸດ ເລື້ອຍໆ. ຕ້ອງໄດ້ເຮັດຫຍັງ ບໍ່ແນ່ໃຈ ໄດ້ເຮັດຫຍັງ. ດຽວເຮົາເຈີເຈົ້າໜ້າທີ່ ທີ່ນີ້ເຮົາບໍ່ຮູ້ວ່າເພິ່ນກວດອີ່ຫຍັງ ບໍ່ເວົ້າພາສາທີ່ເຮົາເຂົ້າໃຈ ກໍເລີຍບໍ່ຮູ້ວ່າເພິ່ນເວົ້າຫຍັງ. ເອົາ ການບັນທຶກວິດີໂອເຮົາກໍຄົງຈະບໍ່ລຽບຮ້ອຍປານໃດເນາະ ມີອຽວຊ້າຍອຽວຂວາ ມີເໜັງ ມີລາຍຫູລາຍຕາ ເພາະວ່າເຮົາຄິດວ່າຈະບໍ່ໄດ້ຕັດຕໍ່ດອກ ເຮັດແນວໃດກໍແນວນັ້ນ ເອົາລົງເລີຍ. ອັນນີ້ເຮົາມາຮອດສາຍ ສີຊິງສອງ ສີຊິງສອງ ແມ່ນບໍ່? ມາເບິ່ງນີ້ ອາວລິນພາກ ອາວລິນ ບໍ່ແມ່ນ ອາວລິນໄປ ອາວລິນໄປເກ ໃຊ່ປະ? ອ່ານຈັ່ງໃດ? ຈົງຢວນ ໂອລິມປິກພາກ ເອົາ ຈື່ໄວ້ ໂອລິມປິກພາກ. ໄປອີກສະຖານີຕໍ່ໄປ. ໂອ້ ຂຶ້ນແລ້ວ ຄິດວ່າຈະຕ້ອງໄປຕໍ່. 为了您和他人的健康安全，建议在乘坐公共交通工具出行时佩戴好口罩。 ອອກນອກເມືອງເນາະ. ຮະ ໂອ້ sorry. ລືມ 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 ລືມ. ຂາອອກ ຂາເຂົ້າວາງ ຂາອອກສຸກ. ມີແຕ່ຜູ້ໜາວນະ ເດີນທາງມື້ນີ້ບໍ່ມີຜູ້ທີ່ວ່າ ນຸ່ງເສື້ອທຳມະດາ ຜູ້ໃດກໍເຕັມທີ່ເລີຍ ອຸ້ຍລຸຍເລີຍ ຜູ້ໃດກໍໄດ້. ທາງດ້ານຂ້າງກໍໂຄສະນາປົກກະຕິຢູ່ແລ້ວ. ດຽນໝັນ ຮອດຕອກລະ ດຽນໝັນ. ອອກສູ່ເປົ້າໝາຍບາດນີ້ ເລີ່ມໜາວແລ້ວບາດນີ້ ອອກຈາກສະຖານີລົດໄຟແລ້ວກໍເລີ່ມໜາວແລ້ວ. ອ້າວ ຮອດແລ້ວເນາະ ໂອ້ ອອກມາແລ້ວເຫັນປັນໝູ່ໝົດ ຈະແມ່ນຫຍັງ. ນີ້ຄືເກົ່າ ພາຫະນະການເດີນທາງຂອງຄົນຈີນ ລົດຈັກໄຟຟ້າກັບລົດຖີບ ຖືວ່າເປັນຍອດນິຍົມຫຼາຍອີ່ຫຼີ. ສູນການຄ້າເຂົາ ຮ້ານຄ້າຮ້ານຂາຍເຕັມ. ເອົາລະ ໄປຊະກ່ອນ. ນີ້ແຫຼະ ເປັນແມ່ນ້ຳ ມີແຕ່ນ້ຳ. ໂອ້ ເບື້ອງນີ້ຈະເປັນແມ່ນ້ຳ ມັນຊິເຂົ້າໄປກ່ອນ. ແລ້ວແຕ່ນັ້ນ ຫຼືຊິໄປພຸ້ນ ໄປພຸ້ນແລ້ວໄປອັນນີ້ ຮະ? ໃຫຍ່. ແຫຼ່ງທ່ອງທ່ຽວກໍແນ່ນອນກໍຕ້ອງມີບ່ອນຂາຍຂອງທີ່ລະນຶກ ຂາຍຂອງຢູ່ຂອງກິນ ທຳມະດາ. 小愛快修可以為您提供更換屏幕殼、更換電池、主板擴容、手機貼膜、主板維修、清理內存、固件升級、物理升級。 ຝ່າຍກິນກໍກິນ ຝ່າຍຍ່າງກໍຍ່າງ. ຖືວ່າສັງເກດເຫັນເປັນເຂດຊຸມຊົນທ່ອງທ່ຽວເຂດນີ້ເນາະ ແລ້ວກະສິລະປະຂອງການຕົບແຕ່ງບ້ານເຮືອນກະເຫັນໄດ້ເນາະ ເປັນສະໄຕຈີນບູຮານ. ບໍ່ວ່າຈະດ້ານຊ້າຍ ຫຼື ດ້ານຂວາເນາະ ສັງເກດຖືວ່າ ເປັນບ່ອນແຫຼ່ງທ່ອງທ່ຽວເນາະ ອາຫານການກິນ ຂອງຫຍ້ຳຂອງກືນ. ຂອງກິນ ນີ້ຂອງກິນ ປະເພດຂອງກິນ. ໂອ້ ໝູຍໍ ເປັນໝູໜາວ ໄສ້ກອກ. ໄສ້ກອກຈີນ. ເນາະ ສັງເກດເຫັນໄດ້ ສົມກັບວ່າເປັນແຫຼ່ງທ່ອງທ່ຽວ ຫຼື ຈຸດທ່ອງທ່ຽວ. ກໍມີຜູ້ຄົນແອອັດ ບໍ່ວ່າດ້ານໃນດ້ານນອກ ສັງເກດສອງຟາກຂ້າງ. ໝວກ ກຳລັງທາສີ ກໍ່ສ້າງ ສ້ອມແປງ. ກໍເຫັນນັກທ່ອງທ່ຽວນີ້ ບໍ່ວ່າແຕ່ບ້ານເຮົາ ບ້ານເຂົາເຈົ້າກໍທ່ຽວກັນບໍ່ທຳມະດາ ທ່ຽວກັນຫຼາຍອີ່ຫຼີ. ກໍຢູ່ໃນຊ່ວງໄລຍະທີ່ກໍໃກ້ກຸດຈີນ ກໍແນ່ນອນກໍຈະມີຜູ້ກຽມການເດີນທາງຕັ້ງແຕ່ຕົ້ນປີ ຈົນຮອດພຸ້ນລະ ເດືອນ 2 ເພາະຄົນຈີນເຂົາເຈົ້າພັກໄລຍະນີ້ຄ່ອນຂ້າງຫຼາຍ. ຕາມທີ່ຖາມຜູ້ພາທ່ຽວມາ ໄລຍະນີ້ ເພິ່ນມາຖ່າຍຮູບກັບທາງດ້ານນີ້. You'll see the light, see the light. You're not alone, so keep fighting.